ນີ້ນະ ເຫັນບໍ່ ລາຍຮັບປະຈຳຂອງນ້າສາວຫົງ ຄືຂາຍຂີ້ງົວ. ເອົ້າ ເປົາເທົ່າໃດເຮົາມາຊື້ນະ? ສະບາຍດີພໍ່ຕູ້ ສະບາຍດີ. ໂດຍ ເຮົາຊື້ເປົາເທົ່າໃດນີ້? ເປົາ 15 ເປົາ 15,000 ກີບແມ່ນບໍ່? ເອົາໄປໃສ່ຫຍັງແດ່? ເດ້ ກົກໄມ້ກົກຕອກເຮົາ. ອໍ ໃສ່ກົກໄມ້ແມ່ນບໍ່? ເອີ ກົກໄມ້. ເດ້ ເພິ່ນມາຊື້ແບບບໍ່ໄດ້ຂາດມື້ ເຫັນບໍ່? ຕອນເຮົາມາຖ່າຍກໍຍັງເຫັນຄົນມາຊື້ນຳ ເຫັນບໍ່? ລ້ຽງໄກ່ກໍລ້ຽງໄກ່ທຳມະຊາດ ລ້ຽງໄວ້ຖ້າກິນ ໄວ້ກິນແດ່ ເພື່ອແກ້ໄຂ. ແກ້ໄຂເວລາບໍ່ທຸກບໍ່ທັນກໍສາມາດຈັບຂາຍເປັນໂຕກໍໄດ້ເນາະ. ໂດຍ. ດຽວນີ້ສຳລັບໄກ່ຈັ່ງຊີ້ນີ້ຂາຍກິໂລລະເທົ່າໃດນີ້? ກິໂລຫ້າ ອັນ ຈັກແມ່ນຂາຍ 50 ຂາຍ 50 ວ່າ 60 ເອີ ໂດຍ ແຕ່ແມ່ຂາຍ 50 ກິໂລຕິ? ໂດຍ. ໂອ້ ໂຕໜຶ່ງມັນກໍ 2-3 ໂລພຸ້ນຕົວະ ແມ່ນບໍ່? ໂຕໜຶ່ງກໍ ໂລປາຍ ໂລປາຍ 2 ໂລ. ເອີ ໂລປາຍ 2 ໂລ ເຂົາກໍວ່າມັນແກ່ແລ້ວ ມັນແກ່ເນາະ. ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ ມື້ນີ້ມາພົບກັບບ່າວນົນອີກແລ້ວ ທາງຊ່ອງຢູທູບ ຄັງສຳລອງສະບຽງອາຫານ. ມື້ນີ້ບ່າວນົນພາມາເບິ່ງສວນກະເສດປະສົມປະສານຂອງນ້າສາວເນາະ ຂອງນ້າສາວຫົງ ກໍຄືເຈົ້າຂອງງົວທີ່ບ່າວນົນເຄີຍມາຖ່າຍໃຫ້ເບິ່ງຕອນນັ້ນເນາະ. ເຈົ້າຂອງຄວາຍ ເຈົ້າຂອງຄວາຍທີ່ບ່າວນົນເຄີຍມາຖ່າຍໃຫ້ເບິ່ງຕອນນັ້ນເນາະ. ດຽວເຮົາໄປທັກທາຍສະບາຍດີເພິ່ນກ່ອນເນາະ. ສະບາຍດີນ້າສາວ. ສະບາຍດີ. ໂດຍ ສະບາຍດີ. ໂດຍ ອ້າວ ໂອ້ ມືດເລີຍທາງນີ້. ລົບກວນນ້າສາວແນະນຳຕົວໜ້ອຍໜຶ່ງ. ຊື່ວ່ານາງແມ່ຕູ້ຫົງ. ຕູ້ຫົງ ເຮັດສວນເສດຖະກິດພໍພຽງ. ເພິ່ນຊື່ນ້າສາວຫົງເນາະ ບ່າວນົນເອີ້ນນ້າສາວເນາະ ນ້າສາວຫົງ. ເພິ່ນເຮັດສວນເສດຖະກິດພໍພຽງ ແບບຢູ່ແບບພໍພຽງ ຢູ່ນຳດິນເພິ່ນເນາະ. ໂດຍ ທັງໝົດທີ່ເຮັດ ນ້າສາວເຮັດສວນນີ້ມີທັງໝົດຈັກໄຮ່ ນ້າສາວ? ປະມານ 3 ໄຮ່. 3 ໄຮ່ແມ່ນບໍ່? 3 ໄຮ່ນີ້ລວມທັງເຮືອນບໍ່? ລວມທັງເຮືອນ 3 ໄຮ່ ລວມທັງໝ່ອງຄອກຄວາຍທັງຫຍັງແດ່. ອໍ. ທັງຄອກໄກ່ແດ່ ທັງອີ່ຫຍັງແດ່. ໂດຍ ຄືໃນພື້ນທີ່ 3 ໄຮ່ນີ້ຈະມີໜອງປາເນາະ ຕາມທີ່ເຮົາເຫັນເນາະ. ໂດຍ ມີໜອງປາ ແລ້ວກະມີບ່ອນລ້ຽງຄວາຍແມ່ນບໍ່? ໂດຍ ແລ້ວກະບ່ອນລ້ຽງໄກ່. ໂດຍ. ແລ້ວກະປູກຕົ້ນໄມ້ ຕົ້ນໄມ້ ປະສົມປະສານເນາະ. ໂດຍ. ໃນສວນນີ້ມີຕົ້ນໄມ້ຫຍັງແດ່ ນ້າສາວພາເຮົາຍ່າງເລາະເບິ່ງແດ່. ມີອັນນັ້ນ ໜໍ່ໄມ້ແດ່ ແລ້ວກະກົກລີໄມ້ແດ່ ແລ້ວກະບັກຫຸ່ງແດ່ ແລ້ວກະບັກກ້ວຍ. ມີໝາກກ້ວຍ. ໂດຍ ແລ້ວກະກົກບັກມ່ວງແດ່. ໝາກມ່ວງ ອັນນີ້ຂ່າໂຕນີ້ເນາະ ນີ້ເນາະ. ເອີ ຂ່າແດ່. ອັນນີ້ຂ່າຫຍັງນີ້ນະ ນ້າສາວ? ຂ່າໃຫຍ່ ຂ່ານັ້ນເດ. ບ້ານໄທບ້ານເຮົາເອີ້ນຂ່າໃຫຍ່. ໂດຍ. ແລ້ວເຮົາຂາຍຈັ່ງໃດ? ຂາຍໜໍ່ມັນບໍ່ ຫຼືຈັ່ງໃດ? ໜໍ່ມັນ ຫົວກໍໄດ້ຂາຍ ໜໍ່ກໍໄດ້ຂາຍ. ອໍ ຂາຍໜໍ່ ຂາຍ ຫົວມັນກໍຫົວ ຫົວມັນກໍເຈົ້າຊື້ຂາຍແຍກອອກ ຫົວກໍໄດ້ຂາຍ ໜໍ່ກໍໄດ້ຂາຍ. ອໍ ມີຂ່າເນາະ ກໍພໍໄດ້ຂາຍເນາະ. ແລ້ວກໍມີຫຍັງແດ່ທີ່ເຮົາໄດ້ຂາຍ? ກໍທີ່ເຮົາໄດ້ຂາຍກໍມີແຕ່ບັກກ້ວຍ ແລ້ວກໍບັກໜໍ່ໄມ້ ແລ້ວກໍໜໍ່ຂ່າ ແລ້ວກໍມີອັນໜອງປາແດ່ ແລ້ວກໍໄກ່ ໄກ່ກໍພໍໄດ້ຂາຍຢູ່. ໄກ່ກໍພໍໄດ້ຂາຍ. ເຮົາກໍແບບເຮົາບໍ່ລ້ຽງເປັນຟາມ ເຮົາລ້ຽງອັນແບບທຳມະຊາດນະ. ອໍ. ກັບຂີ້ງົວ ຂີ້ຄວາຍຫັ້ນ. ຂາຍຂີ້ຄວາຍເນາະ. ໂດຍ. ອໍ ໂຕນີ້ເລີຍເປັນໂຕອັນນັ້ນຫຼັກໆ ເອີ້ນວ່າຊິເປັນລາຍໄດ້ຫຼັກຂອງເພິ່ນ ເປັນລາຍໄດ້ປະຈຳເນາະ. ໂດຍ. ທີ່ວ່າທຸກໆທິດໄດ້ແມ່ນບໍ່? ໂດຍ. ດຽວຕອນນີ້ເຮົາຊິພາໄປເລາະເບິ່ງອັນນ່າ ໄປໂຊນນັ້ນກໍເຫັນ ຕົ້ນໄມ້ກ່ອນ. ອັນນີ້ແມ່ນຕົ້ນ ຕົ້ນບັກຂຽບຝຣັ່ງ. ບັກຂຽບຝຣັ່ງເນາະ. ໂດຍ ແຕ່ບໍ່ທັນໄດ້ກິນໝາກມັນ. ປູກໄດ້ດົນປານໃດແລ້ວນີ້ຕົ້ນນີ້? ຫາກໍໄດ້ 4 ເດືອນໜຶ່ງນະ. 4 ເດືອນຫວາ? ໂດຍ. ເອີ ກໍໃຫຍ່ສ່ຳນີ້ແລ້ວເວີຍ. ໂອ້ ຕົ້ນໝາກມ່ວງນີ້ກໍຫຼາຍເນາະ. ອັນນີ້ໝາກມ່ວງອີ່ຫຍັງນີ້ ນ້າສາວ? ອັນນີ້ໝາກມ່ວງອັນສາມລະດູ. ສາມລະດູເນາະ. ປູກຈັກປີແລ້ວນີ້? ໂອ້ ໄດ້ 2 ປີແລ້ວ. ອັນນີ້ 2 ປີເນາະ. ໂດຍ. ໂອ້ ນີ້ ມັນບໍ່ຢາກ ເຮົາບໍ່ໄດ້ອັນນັ້ນປານໃດ ເຮົາບໍ່ໄດ້ແບບວ່າບໍ່ໄດ້ປົວລະບັດປານໃດຫັ້ນນະ. ມັນເລີຍບໍ່ໃຫຍ່ ຫາກແຕ່ວ່າໄດ້ກິນໝາກແລ້ວ. ກິນໝາກແລ້ວ. ໄດ້ກິນໝາກແລ້ວ. ຕົ້ນເຕ້ຍເນາະ. ໂດຍ. ຕົ້ນເຕ້ຍ ໂອ້ ທາງນັ້ນ ທາງນັ້ນກໍຂ່າຫຼາຍເດ້ ໄປເບິ່ງທາງນັ້ນ. ທາງນັ້ນກໍຫຼາຍຄືກັນຂ່າ. ໂດຍ ໂດຍ ແມ່ນບໍ່? ຫຼາຍເຕີບຢູ່ຂ່ານະ ກໍພໍໄດ້ກິນນຳຮົ້ວນຳສວນນີ້ແຫຼະ ເນາະ. ບໍ່ໄດ້ອອກໄປຕະຫຼາດເລີຍຕິແບບນີ້? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປເລີຍແມ່ນບໍ່? ໂດຍ ຜັກຫຍັງກະກາດ ຜັກຫອມປ້ອມຫຍັງກະປູກພໍກິນແຫຼະ. ໂອ້ ນີ້ເດີພີ່ນ້ອງເດີ ບັກລີໄມ້. ການໃຊ້ຊີວິດແບບພໍພຽງເນາະ ເພິ່ນເຮັດເສດຖະກິດພໍພຽງ ແບບບໍ່ຕ້ອງໄດ້ອອກໄປຕະຫຼາດເນາະ. ອາຫານການກິນມີຜັກປ້ອມ ຜັກບົ່ວ ຜັກຫົວສີໄຄ ຂີງຂ່າ. ບັກນາວບໍ? ນີ້ໝາກນາວ ກໍມີ. ສວນນີ້ກໍມີໝາກນາວ. ໂດຍ. ໝາກນາວນີ້ ໝາກນາວສາຍພັນຫຍັງນະ ນ້າສາວ? ໝາກນາວສີ. ໝາກນາວສີ. ໂດຍ. ມີແກ່ນບໍ່? ມີ ມີຫວາ? ມີ. ນີ້ເດ້ ໝາກນາວສີ ໝາກນາວສີພັນພື້ນບ້ານຊີ້ຫວາ? ໂດຍ. ເອີຍ ນີ້ເດ້ ແຕ່ຍັງບໍ່ທັນໄດ້ແກ່ເນາະ. ແມ່ນ. ຍັງອ່ອນຢູ່. ຍັງອ່ອນຢູ່. ໂອ້ ນີ້ນະ ໝາກນາວ ເຫັນບໍ່? ເຄື່ອງປຸງ ອັນນີ້ໝາກກອກຫວາ? ໝາກກອກນ້ຳ. ໝາກກອກນ້ຳ ມີໜ່ວຍໜຶ່ງ. ທີແລກອັນມັນເປັນຕົ້ນສູງລະ ລູກວ່າມັນອັນຫຍັງກໍ ເພິ່ນວ່າແມ່ນອັນແມ່ວ່າຫຍັງກິນ ແລ້ວເພິ່ນໄປຕັດ ຕັດແລ້ວມັນລະເປັນບໍ່ເປັນເດ້. ແຕ່ກີ້ ໂອ້ ໄດ້ກິນຕະຫຼອດ ແຕ່ກີ້ນະ. ແຕ່ກີ້ໄດ້ກິນຕະຫຼອດ. ແມ່ນ. ໂອ້ ໝາຍເຖິງຕົ້ນໃຫຍ່ແລ້ວເດ້ເນາະ. ໃຫຍ່ແລ້ວ ຈະພຽງເທົ່າກັບບັກມ່ວງລະ ແລ້ວລູກສາວມາຕັດ. ໂອ້ ກິນຕະຫຼອດ. ນີ້ ອັນນີ້ກໍຜັກແປ້ງນົວ. ແປ້ງນົວກໍໄດ້ກິນຍອດມັນ. ນີ້ ມີປູກໝາກພ້າວນຳແມ່ນບໍ່? ໂດຍ ເດ້ ກໍຫັ້ນເດ້ ໝາກລີ້ໄມ້ກໍໄດ້. ໂອ້ ນີ້ໆ ເດີ ນີ້ເດີ. ມັນຢາກຫ້ວຍແລ້ວ ແຕ່ກີ້ມັນຢູ່ພີ້. ໝາກລີ້ໄມ້ ອັນນີ້ໄດ້ຂາຍບໍ່ ໝາກລີ້ໄມ້? ໂອ້ ໄດ້ຂາຍ. ຂາຍດີບໍ່? ຂາຍດີແລ້ວບໍ່ ໝາກໜຶ່ງ 5000 ຫັ້ນນະ. ໂອ້ ໝາກໜຶ່ງ 5000. ໂດຍ. ໝາກໜຶ່ງ 5000 ກີບເດີ. ໂດຍ. ໝາກລີ້ໄມ້ ສຳລັບໝາກລີ້ໄມ້ ເພິ່ນໄດ້ຂາຍເນາະ ໄດ້ເກັບໄປຂາຍກໍ ໄດ້ຂາຍ ກໍພໍໄດ້ລາຍ ພໍໄດ້ ຮັບເນາະ. ລາຍຮັບແຕ່ລະມື້ ມີລາຍຮັບແຕ່ລະມື້ເພິ່ນວ່າ. ໂດຍ. ພໍບໍ່ໄດ້ອັນນ່າ ສຳລັບລາຍຮັບຈາກການຂາຍພືດຜັກໃນສວນ ເພິ່ນກໍຊື້ໄວ້ຊື້ແປ້ງນົວ ຊື້ເກືອເນາະ ສິ່ງທີ່ເຮົາບໍ່ໄດ້ເຮັດ ສິ່ງທີ່ເຮົາເຮັດບໍ່ໄດ້. ສຳລັບເປັນພືດຜັກອີ່ຫຍັງຫັ້ນ ບໍ່ຕ້ອງໄດ້ຊື້ເພິ່ນວ່າ. ອັນນີ້ໝາກມ່ວງອັນນັ້ນ ໝາກມ່ວງອັນໂລຫັ້ນນະ ໝາກມ່ວງໂລຕົ້ນນີ້ ໝາກມ່ວງໂລຕົ້ນນີ້. ອໍ ໝາກມ່ວງໜ່ວຍລະໂລຫັ້ນແມ່ນບໍ່? ໂດຍ. ຈັກປີລະອັນນີ້ ປູກໝາກມ່ວງໜ່ວຍໃຫຍ່ນີ້? ປະມານ 3 ປີ. ດຽວນີ້ເດີພີ່ນ້ອງເດີ ໜ່ວຍ 3 ປີ. 3 ປີສ່ຳນີ້. ກໍໄດ້ກິນແລ້ວ. ໂອ້ ໝາກ ກໍບໍ່ສູງຫຼາຍເນາະ. ໂດຍ. ກໍເຕ້ຍໆໜຶ່ງ. ຄືກັນກໍໜໍ່ໄມ້ຫຍັງຫັ້ນແຫຼະ. ນີ້ ທາງນີ້ກໍມີໜໍ່ໄມ້. ເອົາ ສຳລັບໜໍ່ໄມ້ເດ ມີຈັກສາຍພັນທີ່ວ່ານ້າສາວປູກ? ມີຢູ່ສາມພັນ ມີໜໍ່ລ້ຽງນ້ອງ ແລ້ວກໍໜໍ່ສະໃພ້ ແລ້ວກໍໜໍ່ອັນຈັກໜໍ່ຫຍັງ ເພິ່ນຮ້ອງໜໍ່ຫຍັງບໍ່ ຂ້ອຍກໍບໍ່ເຂົ້າໃຈ. ມີ ອັນນີ້ແມ່ນລ້ຽງນ້ອງເນາະ ໂຕນີ້ເນາະ. ໂດຍ. ອັນນີ້ເອີ້ນໄຜ່ລ້ຽງນ້ອງ ແລ້ວກໍອັນນ່າແມ່ນຫຍັງກໍອີກ? ໜໍ່ໄມ້ສັງໄພ. ໜໍ່ໄມ້ສັງໄພ ແລ້ວກໍຍັງມີອີກພັນໜຶ່ງແມ່ນບໍ່? ພັນໜຶ່ງ. ບໍ່ຈື່ວ່າພັນຫຍັງເນາະ. ໂອ້ ກໍຫຼາຍເນາະ ໜໍ່ໄມ້ເນາະ. ຫຼາຍເຕີບ. ໂຕນີ້ກໍໄດ້ຂາຍປະຈຳແມ່ນບໍ່ນີ້ນະ? ໂດຍ. ຕີແຕ່ອອກບໍ່ທັນຕີໜໍ່ນະ. ແມ່ນບໍ່? ໜໍ່ອອກບໍ່ທັນເນາະ. ແຕ່ວ່າຜູ້ ຈະແນວຂີ້ງົວ ເດ້ໄກ່ກໍແຖວນັ້ນພຸ້ນແຫຼະ. ອໍ ດຽວໆ ເຮົາໄປ ເຮົາໄປເບິ່ງ ໄປທາງນີ້ໄດ້ບໍ່? ໄປບໍ່ໄດ້ຕົວະ. ໄປບໍ່ໄດ້ຫວາ? ມັນເປັນໜອງຫວາ? ມັນຂ້າມຍາກ ຫວາ? ມີບ່ອນ ໄປທາງພຸ້ນ ທາງເຮືອນພຸ້ນ. ໂອ້ ໄດ້ໆ ດຽວຈັ່ງເຮົາໄປທາງນັ້ນເອົາກໍໄດ້. ໃນພື້ນທີ່ 3 ໄຮ່ ນ້າສາວກໍຊິແບ່ງເປັນຄອກງົວເນາະ ນ້າສາວເນາະ. ແມ່ນຢູ່ ປູກເຮືອນ ປູກເຮືອນກະ ມັນກະມີສວນຄືກັນ ກະປູກຄືກັນ. ທາງໃນສວນນີ້ ທາງຫຼັງບ້ານຂອງເພິ່ນກໍມີສວນ ເປັນປູກໝາກຫຸ່ງເນາະ. ໂດຍ. ມີໝາກຫຸ່ງ ມີຜັກເຕົ້າ ຜັກໝາກບວບ. ໄປເບິ່ງ ເຮົາໄປເບິ່ງເນາະວ່າຂີ້ຄວາຍນ້າສາວຮ່າຍໄວ້ຈັ່ງໃດ. ເຮົາຕ້ອງປະໃຫ້ມັນແຫ້ງກ່ອນແມ່ນບໍ່? ແມ່ນບໍ່? ໂດຍ. ປະໃຫ້ມັນແຫ້ງແບບນີ້ເດີພີ່ນ້ອງເດີ ແຫ້ງໆແບບນີ້ເນາະ. ແຫ້ງແລ້ວກໍກວາດ ເອົານີ້ນະ ແລ້ວກໍກວາດ ກວາດ ກວາດ ຕັກໃສ່ເປົາ. ໂດຍ. ຕັກໃສ່ເປົາປະຖ້າໄວ້ເນາະ. ໂຕນີ້ກໍຈະເປັນລາຍຮັບປະຈຳທຸກມື້ແຫຼະ. ເດ້ ໄກ່ກໍພໍລ້ຽງໄປທຳມະຊາດ ໄກ່ບໍ່ໄດ້ລ້ຽງ ພໍຢູ່ນະ. ລ້ຽງໄກ່ກໍລ້ຽງໄກ່ທຳມະຊາດ ລ້ຽງໄວ້ຖ້າກິນ ໄວ້ກິນແດ່ ເພື່ອແກ້ໄຂ. ແກ້ໄຂເວລາ ໂດຍ ບໍ່ທຸກບໍ່ທັນກໍສາມາດຈັບຂາຍເປັນໂຕກໍໄດ້ເນາະ. ໂດຍ. ດຽວນີ້ສຳລັບໄກ່ຈັ່ງຊີ້ນີ້ຂາຍກິໂລລະເທົ່າໃດນີ້? ກິໂລຫ້າອັນ ຈັກແມ່ນຂາຍ 50. ຂາຍ 50 ວ່າ 60 ໂດຍ ແຕ່ແມ່ຂາຍ 50 ກິໂລຕິ? ໂດຍ. ໂອ້ ໂຕໜຶ່ງມັນກໍ 2-3 ໂລພຸ້ນຕົວະ ແມ່ນບໍ່? ໂຕໜຶ່ງກໍ ໂລປາຍ ໂລປາຍ 2 ໂລ. ໂລປາຍ 2 ໂລ. ເຂົາກໍວ່າມັນແກ່ແລ້ວ ມັນແກ່ເນາະ. ເຈົ້າກໍອອກໄປນີ້ ອອກໄປນີ້ເມືອເລີຍ ອອກໄປນີ້ ອອກເຂົ້າໄປຫົນທາງເລີຍ. ໂດຍ ນີ້ເດ້ ອັນນ່າ ຂີ້ຄວາຍເນາະ ເພິ່ນຮ່າຍໄວ້ແບບນີ້ ເພາະວ່າເດ້ ເຫັນບໍ່ ຕ້ອງປະໃຫ້ເປັນຜົງຕາກແຫ້ງແບບນີ້ ແລ້ວເພິ່ນກໍຕັກໆໆໆໃສ່ອັນນ່າ ໃສ່ກະສອບ ໃສ່ເປົາແບບນີ້ໄວ້ຂາຍ ເປົາໜຶ່ງ 15,000 ກີບເດີພີ່ນ້ອງ. ຖ້າວ່າທ່ານໃດສົນໃຈຢາກໄດ້ໄປໃສ່ຮົ້ວ ໃສ່ສວນ ໃສ່ໄຮ່ ໃສ່ນາ ກໍສາມາດຕິດຕໍ່ມາຫາເພິ່ນໄດ້ເນາະ. ຢູ່ສະຖານທີ່ກໍຄືບ້ານໂຄກສະອາດເນາະ ເມືອງໄຊທານີ ນະຄອນຫຼວງວຽງຈັນ. ເຫັນບໍ່? ໂອ້ ທາງດ້ານນັ້ນກໍມີໜອງນຳເດ້ເນາະ. ແມ່ນ. ກໍແມ່ນຂອງແມ່ຄືກັນ. ໂດຍ ເຫັນບໍ່? ລ້ຽງເປັດລ້ຽງໄກ່ ລ້ຽງແບບທຳມະຊາດນີ້. ໄກ່ກໍຊິຢູ່ຮ່ອງນ້ຳ ອັນນີ້ກໍເປັນຮ່ອງນ້ຳທຳມະຊາດເນາະ. ນີ້ ມີລ້ຽງເປັດລ້ຽງໄກ່ໄວ້ນຳ ເພາະເປັນອາຫານເນາະ ອັນນີ້ເນາະ ລ້ຽງໄວ້ຖ້າກິນ. ກໍບໍ່ໄດ້ເນັ້ນຂາຍເນາະ ເສດຖະກິດພໍພຽງ. ມີຢູ່ມີກິນ ບໍ່ຕ້ອງໄດ້ອອກຕະຫຼາດ. ລ້ຽງໄກ່ກໍລ້ຽງໄກ່ທຳມະຊາດ. ແຕ່ວ່າຖ້າຍາມແບບຕ້ອງການໃຊ້ເງິນເລັກໆນ້ອຍໆເນາະ ບໍ່ທຸກບໍ່ທັນ ກໍເພິ່ນກໍສາມາດຈັບຂາຍໄດ້ເນາະ ກິໂລລະ 50,000 ກີບ. ແຕ່ວ່າໄກ່ດຽວນີ້ກໍແພງ ທີ່ເພິ່ນຂາຍຢູ່ຕະຫຼາດກໍຊິກິໂລລະ 60 ພຸ້ນແຫຼະ ແຕ່ນ້າສາວເພິ່ນຂາຍອັນນ່າ ກິໂລ 50,000 ກີບ. ທາງດ້ານນີ້ກໍຊິມີໜອງເດ້. ໜອງປາເພິ່ນສອງສາມໜອງ ໜອງປາມີຢູ່ສອງສາມໜອງ. ນີ້ເດ້ ທາງດ້ານນັ້ນ ທາງດ້ານນັ້ນກໍຊິເປັນປ່າໜໍ່ໄມ້ ຟາກໜອງເບື້ອງນັ້ນຈະເປັນປ່າໜໍ່ໄມ້. ແຕ່ກ່ອນເພິ່ນກໍເຮັດນານຳເນາະ ແຕ່ດຽວວ່າຄືວ່າລະ ເຮັດນາໝົດປີ ຂາຍເຂົ້າ ຊື້ອາຫານກິນກໍບໍ່ພໍກຸ້ມປີຫັ້ນນະເນາະ ເພິ່ນກໍເລີຍມາແບ່ງຈັດສັນປັນສ່ວນ ເຮັດອັນນ່າ ເປັນກະເສດປະສົມປະສານແບບພໍພຽງ. ນີ້ ມີໜອງປາ ມີປູກໜໍ່ໄມ້ ມີປູກຕົ້ນໄມ້ກິນໝາກ ໄມ້ຜົນຫັ້ນ ແລ້ວກໍພືດຜັກສວນຄົວເດ້. ນີ້ ໃນນ້ຳນີ້ກໍຊິມີຜັກກະເສດ ນີ້ ຜັກກະເສດນີ້ກໍຫຼາຍ ນີ້ ຊ່ຳຊິກິນ ຢູ່ໃນໜອງນີ້ກໍມີປານຳ. ນີ້ແຫຼະ ໃນນ້ຳມີຜັກກະເສດ ມີປາ ຢາກກິນປາກໍມາຫາຕຶກກິນຢູ່ໃນນີ້ໄດ້. ນີ້ ປາທຳມະຊາດອີກ ເພິ່ນບໍ່ເນັ້ນຫົວອາຫານເນາະ ເພິ່ນບໍ່ເນັ້ນເກືອຫົວອາຫານ ປ່ອຍມັນມີແບບທຳມະຊາດນີ້. ຂະໜາດຕອນເຮົາມາຖ່າຍເນາະ ເຮົາຍັງເຫັນຄົນມາຊື້ແລ້ວນີ້ເດ້. ນີ້ນະ ເຫັນບໍ່ ລາຍຮັບປະຈຳຂອງນ້າສາວຫົງ ຄືຂາຍຂີ້ງົວ. ເອົ້າ ເປົາເທົ່າໃດເຮົາມາຊື້ນະ? ສະບາຍດີປະຕູ ສະບາຍດີ. ໂດຍ ເຮົາຊື້ເປົາເທົ່າໃດນີ້? ເປົາ 15 ເປົາ 15,000 ກີບແມ່ນບໍ່? ເອົາໄປໃສ່ຫຍັງແດ່? ເດ້ ກົກໄມ້ກົກຕອກເຮົາ. ອໍ ໃສ່ກົກໄມ້ແມ່ນບໍ່? ເອີ ກົກໄມ້ກົກ ເດ້ ເພິ່ນມາຊື້ແບບບໍ່ໄດ້ຂາດມື້ ເຫັນບໍ່? ຕອນເຮົາມາຖ່າຍກໍຍັງເຫັນຄົນມາຊື້ນຳ ເຫັນບໍ່? ຈັກໜ້ອຍກໍຊິມາອີກແມ່ນບໍ່? ມາ ຕອນນີ້ເຂົາກໍມາເອົາອີກ. ເຂົານັດວັນທີຊິມາເອົາອີກ. ໂດຍ ເຮົາເອົາຈັກເປົານີ້ ຊຸດນີ້? ຫ້າສອບ. ເອົາຫ້າ ເອີ ເອົາຫ້າກະສອບ. ກະສອບລະ 15,000 ກີບເດ້. ເອີ ປາເຈົ້າຂອງເພິ່ນມາດອກນະ. ອັນນີ້ລາຍຮັບປະຈຳໃນທຸກມື້ ເພາະວ່າງົວກໍຂີ້ທຸກມື້ເດ້ເນາະ. ເອີ ຂີ້ງົວຂີ້ຄວາຍມັນມີທຸກມື້ຢູ່ແລ້ວ ມີແຕ່ວ່າຫາຍປະໄວ້ໃຫ້ເພິ່ນ. ຂີ້ຄວາຍ ນີ້ເດ້ ເພິ່ນກໍມັດໄວ້ແບບນີ້ ມັດປະໄວ້ ຖ້າໄວ້ແບບນີ້ ເຮົາມີຄົນມາເອົາເອງເນາະ. ໂດຍ ມາເອົາເອງ ເຮົາໄປສົ່ງ ເຮົາບໍ່ມີໄດ້ໄປສົ່ງ ເຮົາມີແຕ່ສອງເຖົ້າ ມັນເຖົ້າແລ້ວ. ເພິ່ນຢູ່ກັນສອງເຖົ້າເດ້. ລູກກໍເພິ່ນກໍລູກຫາກິນໃຜກິນມັນເນາະ ເຮົາກໍເຖົ້າແລ້ວເຮັດນອກວຽກເນາະ. ເອີ ເພິ່ນມາເອົາເອງ 15 ຖ້າວ່າເຮົາຊິສົ່ງແທ້ກໍຕ້ອງແພງກວ່ານີ້ເດ້ເນາະ. ໂດຍ ແຕ່ວ່າເຮົາກໍບໍ່ ເຮົາກໍຊິໄດ້ເໝົາລົດໄປຕົວະ. ແຕ່ວ່າເພິ່ນສົ່ງບໍ່ໄດ້ ເພິ່ນມີແຕ່ຢູ່ກັນແຕ່ສອງເຖົ້າ. ນ້າເຂີຍເພິ່ນກໍໄປລ້ຽງຄວາຍ ທຸກມື້ເພິ່ນໄປລ້ຽງຄວາຍ ຍັງເຫຼືອແຕ່ນ້າສາວຢູ່ເນາະ ກໍມີແຕ່ປ່ອຍໃຫ້ອັນນ່າ ຜູ້ທີ່ຢາກໄດ້ກໍມາເອົານຳ ຢູ່ນຳຄອກງົວຄອກຄວາຍນີ້ເລີຍ. ຫາຍໄວ້ໃຫ້ໂລດເປັນເປົາ. ຫາຍໄວ້ໃຫ້ເລີຍ. ສ່ວນນີ້ຈະເປັນຫຼັງບ້ານເນາະ ສ່ວນຫຼັງບ້ານກໍຈະມີນີ້ແຫຼະ ພືດຜັກສວນຄົວ ກໍເຄື່ອງປຸງນີ້ແຫຼະ. ເອີ ນີ້ມີກະຈຽບເນາະ. ແມ່ນ ມີຕົ້ນກະຈຽບ ໄວ້ໃສ່ຖ້າເຮັດແກງສົ້ມປາ ແລ້ວກໍມີບອນບໍ ອັນນີ້ນະສາວ? ເຜືອກ. ເຜືອກຫວາ? ເຜືອກຫອມ. ເອີ ເຜືອກຫອມ ເຜືອກຫອມ. ເອົາສ່ຳນີ້ກໍກິນໄດ້ແລ້ວຕົວະແມ່ນບໍ່? ໄດ້ແລ້ວ ຈະໄດ້ກະກູ້ແລ້ວນີ້ນະ. ເອົາຫົວບັກໃຫຍ່ລະ. ເຫັນບໍ່? ເຮົາສັງເກດເຫັນຫຼາຍກວ່າໝູ່ນີ້ ໜ້າຈະແມ່ນລີ້ນໄມ້ເດ້ນີ້ເນາະ. ໝາກລີ້ນໄມ້ນີ້ເພິ່ນໄດ້ຂາຍດີເດ້. ໜ່ວຍໜຶ່ງ 5,000 ກີບ ຝັກໜຶ່ງ 5,000 ກີບເພິ່ນຂາຍ. ເກັບຕະຫຼອດເດ້ນີ້ ບັກບວບນີ້. ນີ້ເຫັນບໍ່ ອາຫານການກິນ. ບໍ່ໄດ້ໄປຕະຫຼາດ ກໍບໍ່ກໍຊິ ອັນນີ້ກໍທາງດ້ານຫຼັງນະ ຫຼັງບ້ານໃນພື້ນທີ່ນ້ອຍໆນີ້ ເຫັນບໍ່ ມີໝາກບວບ. ພໍໝາກບວບນີ້ສອງສາມມື້ກໍເກັບກິນໄດ້ເດ້ເນາະ ສ່ຳນີ້ເນາະ. ແລ້ວມັນກໍ ຖ້າມັນນ້ອຍໆນີ້ ນ້ອຍໆສ່ຳນີ້ກໍອີກສາມມື້ກໍກິນໄດ້ເລີຍ. ຫັ້ນເດ້ ນ້ອຍໆແບບນີ້ສາມມື້ກໍກິນ ໄດ້ ສາມມື້ກໍທໍ່ນີ້. ມື້ນີ້ເຮົາເຫັນສ່ຳນີ້ເນາະ ແລ້ວອີກສາມມື້ເດີ ອີກສາມມື້ກໍພໍເກັບກິນ. ອີກສາມມື້ກໍຊິສ່ຳນີ້ ເພິ່ນວ່າເນາະ ອີກສາມມື້ກໍສ່ຳນີ້ເນາະ. ໂດຍ. ເອີ ໄວເດ້ ເຫັນບໍ່ ທາງດ້ານນັ້ນກໍມີ ອັນເດ້ ອາຫານການກິນ ໝາກບວບ. ເອີ ທາງດ້ານນີ້ກໍບັກຫຼາຍນ້ອຍໆ ເຫັນບໍ່ ຢູ່ແບບນີ້ແຫຼະ ບໍ່ຕ້ອງໄດ້ອອກຕະຫຼາດ. ໝາກຫຸ່ງ ນີ້ ນີ້ດ້ວຍ ເສດຖະກິດພໍພຽງ ຢູ່ບ້ານເຮົາກໍມີຫຼາຍເນາະ ນ້າສາວເນາະ. ໂດຍ. ເຮົາກໍນຳໃຊ້ຫຼັກເສດຖະກິດພໍພຽງ ຢູ່ແບບກຸ້ມຢູ່ກຸ້ມກິນ. ໂອ້ ໄກ່ນີ້ຈັກໂຕນີ້ ທັງໝົດນີ້ ພໍໄດ້ນັບບໍ່? ທັງໝົດຫວາ? ໂດຍ. 50 ນີ້ແຫຼະ. ປະມານ 50 ໂຕຫວາ? ເປັນຄົນນ້ອຍໂຕໃຫຍ່. ແຕ່ເຮົາບໍ່ໄດ້ເອົາຫົວອາຫານໃຫ້ມັນ. ບໍ່ ນີ້ເຄຍກິນຂີ້ຄວາຍ. ລ້ຽງທຳມະຊາດເລີຍແມ່ນບໍ່? ໂດຍ ກິນຂີ້ຄວາຍ. ໂດຍ. ໂອ້. ແລ້ວກໍເຮົາກໍເອົາມາເກືອຢູ່. ສຸດຍອດ ສຸດຍອດ ແຕ່ວ່າບໍ່ໄດ້ຊື້ຫົວອາຫານທີ່ລາຄາແພງໆ ແມ່ນບໍ່? ແມ່ນ. ນະ. ເກືອແຕ່ຫົວອັນຫ້ຳມັນນັ້ນແຫຼະ. ໂດຍ. ກິນຂີ້ຄວາຍແຕ່ລະມື້. ນັ້ນແຫຼະ ເພາະວ່າຈຸດປະສົງເຮົາບໍ່ໄດ້ລ້ຽງເພື່ອຂາຍເອົາແທ້ເອົາວ່າເນາະ. ບໍ່ ເຮົາລ້ຽງໄວ້ຖ້າກິນແມ່ນບໍ່? ຖ້າກິນ ຖ້າວ່າມີຄົນວ່າ ຢາກກິນໄກ່ບໍ່ ມາກໍຂໍ ມາຂໍຊື້. ຂໍຊື້ກໍໃຫ້ເພິ່ນ. ຂໍຊື້ກໍຂາຍໃຫ້ເພິ່ນ. ແລ້ວເຮົາບໍ່ຢາກໄປຕະຫຼາດນະ ເຮົາຈະກິນໄກ່ກໍຂ້າກິນ. ຄັນຖ້າວ່າບໍ່ຢາກໄກ່ ແລ້ວໄປຕະຫຼາດກໍຊື້ຊີ້ນຊື້ຫຍັງມາກິນຊີ້ນະ. ໂອ້ ໂດຍ ໂດຍ ໂດຍ. ເຮົາຈະກິນເປັດກິນໄກ່ ເຮົາກິນຂອງເຮົາ. ແມ່ນ ເປັດໄກ່ເພິ່ນມີກິນ ເພິ່ນວ່າ ຖ້າຢາກກິນຊີ້ນອື່ນ ຊີ້ນງົວ ຊີ້ນຄວາຍ ກໍຕ້ອງອອກໄປຊື້ເອົານີ້ ເພາະວ່າເພິ່ນມີລາຍໄດ້ປະຈຳຢູ່ແລ້ວ. ແຕ່ວ່າຄວາຍເຮົາບໍ່ຂ້າກິນເດ້ ຄວາຍ ຄວາຍເພິ່ນລ້ຽງ ເພິ່ນບໍ່ຂ້າກິນ ໄປຊື້ນຳຕະຫຼາດ ຖ້າຢາກກິນເນາະ. ເຫັນບໍ່ ຖ້າວ່າເຮົາຊື້ ຖ້າເຮົາລ້ຽງສັດແບບໃຊ້ແຕ່ຫົວອາຫານເນາະ ເຮົາຄິດວ່າເຮົາຢູ່ບໍ່ໄດ້ເນາະ. ໂດຍ ມັນແພງ ຍຸງ ແພງ ຫົວອາຫານແພງຫຼາຍ. ແພງລະບໍ່ ສະນັ້ນແຫຼະ ແຕ່ວ່າເພິ່ນ ນ້າສາວລ້ຽງບໍ່ໄດ້ໃຊ້ຫົວອາຫານເນາະ ບໍ່ໄດ້ຊື້ຫົວອາຫານ ແຕ່ອາໄສແຕ່ໃຫ້ປ່ອຍກິນແບບທຳມະຊາດເນາະ ນ້າສາວເນາະ. ໂດຍ ເຄຍກິນນຳຂີ້ງົວຂີ້ຄວາຍ ເພາະວ່າມີອາຫານຢູ່ນີ້. ອັນນີ້ກໍຄືສວນໜ້າບ້ານນ້ອຍໆເນາະ. ໜ້າບ້ານຟາກທາງນັ້ນເດ້. ໂອ້ ເພິ່ນເຮັດບໍ່ງາມນະ ບົວນະ. ໂດຍ. ອັນນັ້ນກໍຂອງແມ່. ໜ້າບ້ານກໍຍັງມີຕົ້ນໄມ້ກິນໝາກເດ້ ມີຕົ້ນໝາກມ່ວງ ຕົ້ນອາໂວຄາໂດ ໝາກຫຸ່ງ ໝາກຂຽບເນາະ ເປັນອາຫານທຸກບ່ອນເນາະ. ໂດຍ ທຸກພື້ນທີ່ ທຸກຕາລາງວາ. ໂດຍ. ຍັດໃສ່ອັດແໜ້ນດ້ວຍຄັງອາຫານ ສະບຽງອາຫານລ້ວນໆ ນີ້ແຫຼະ ຄວາມສຸກ. ກໍເລີຍຄິດວ່າຊິໄປປູກບົວເດ້. ໂດຍ. ແຕ່ບົວມັນກໍໄດ້ເກັບ ຫາກຍັງບໍ່ພໍໄດ້ອັນນັ້ນ ພໍໄດ້ຂາຍ ແຕ່ຍັງພໍໄດ້ກິນຫັ້ນແຫຼະ ບໍ່ທັນໄດ້ອອກຕະຫຼາດ. ໂດຍ. ມີແຕ່ເອົາແຕ່ພໍໄດ້ກິນ. ຄວາມສຸກທີ່ຫຼາຍໆຄົນໃຝ່ຫາເນາະ. ເຊໂຊນີ້ກໍປູກຄືກັນ ອ້ອມເບິດນະ ກົກໄມ້ນະ. ໂດຍ. ກົກບັກນິດໜ້ອຍອີ່ຫຍັງກໍອ້ອມເບິດ ຫົວສີໄຄສີເຄືບໍ່ໄດ້ຊື້ດອກ. ນີ້ເດ້ເນາະ ອ້ອມໜອງນີ້ກໍເປັນແຕ່ຫົວສີໄຄລະ. ແມ່ນ. ເຂົ້ານີ້ເນາະ. ເຂົ້ານີ້ ເຂົ້ານີ້ແຫຼະ ເລາະໄປ ໂອ້ ເລາະໄປກໍໄຜ່. ໂອ້ ໄມ້ ອັນນີ້ກໍໄຜ່ລ້ຽງນ້ອງເດ້ເນາະ ອັນນີ້ເນາະ. ໄຜ່ລ້ຽງນ້ອງ. ເດ້ ສ່ວນນີ້ກໍເປັນໜອງປາເນາະ ສອງໜອງປາທີ່ເພິ່ນຫາກໍຈົກໄດ້ 2 ປີເນາະ. ໂດຍ. ເຮົາ ນ້າສາວ ທຶນຈົກໜອງປາໂຕນີ້ນີ້ ໃຊ້ທຶນທັງໝົດເທົ່າໃດ? ໂອ້ ບໍ່ໄດ້ ແບບວ່າໃຫ້ເພິ່ນຈົກອອກໃຫ້ແລ້ວເພິ່ນລະເອົາດິນ. ອໍ ບໍ່ ເຮົາບໍ່ໄດ້ເສຍເງິນແມ່ນບໍ່? ບໍ່. ໂອ້. ເອົາດິນແລ້ວມີແຕ່ເພິ່ນຖົມເຮັດຄູໃຫ້ເຮົາຫັ້ນ. ເຮົາລະເພິ່ນ ເຮົາບໍ່ໄດ້ເສຍເງິນ. ອໍ ບໍ່ມີຄ່າໃຊ້ຈ່າຍ. ບໍ່ໄດ້ໃຊ້. ອັນນີ້ກໍຄືເອີ້ນວ່າໜອງຟຣີເນາະ. ສະໄໝນີ້ ທຸກມື້ນີ້ເຂົາເຈົ້າຈະມັກເຮັດແບບນີ້ແຫຼະ ເຂົາເຈົ້າມາຈົກເອົາ ເຮົາຢາກໄດ້ໜອງ ເຂົາເຈົ້າຢາກໄດ້ດິນເນາະ. ເຂົາເຈົ້າກໍເລີຍມາຈົກໜອງໃຫ້ເຮົາ ແປງຄັນຄູ ແປງອີ່ຫຍັງໃຫ້ເຮົາ ແລ້ວເຂົາເຈົ້າກໍເອົາດິນໄປ. ອໍ ສະແດງວ່າບໍ່ໄດ້ໃຊ້ຈ່າຍເນາະ ກັບໜອງໂຕນີ້ ແຕ່ກໍກວ້າງເດ້ເນາະ. ກວ້າງເຕີບຢູ່. ໂອ້ ໜອງນີ້ເກືອບໄລ່ພຸ້ນໄດ໋ນີ້ນະ. ຊິເຮັດນານຜັກເດ້. ນີ້ ເລີ່ມຊິເຮັດນານຜັກເດ້ ເລີ່ມຊິປູກຜັກຫອມປ້ອມ ຜັກບົ່ວ. ກຽມ ແມ່ນ ກຽມປູກຜັກກິນໃນລະດູໜາວເນາະ ລະດູແລ້ງນີ້ ເພິ່ນກຽມນານຜັກໄວ້ຮຽບຮ້ອຍນີ້ເດ້ ປູກຜັກຫອມ ຜັກບົ່ວ ຜັກຊີ ຜັກກາດ ນີ້ແຫຼະ. ປູກຖ້າພໍໄດ້ກິນ ບໍ່ເນັ້ນຂາຍເດີ. ບໍ່ເນັ້ນຂາຍເດີ. ບໍ່ເນັ້ນຂາຍ. ບໍ່ຢາກອອກໄປຕະຫຼາດວ່າຊັ້ນ. ແມ່ນ ຂີ້ຄ້ານເນາະ ຂີ້ຄ້ານໄປຕະຫຼາດນີ້ເດ້ ຫົວສີໄຄ ບັກຫຼາຍໆ. ນ້ຳມັນມັນກໍແພງອະເນາະ ໄປຈັ່ງຊັ້ນ. ແມ່ນໆ ເພິ່ນວ່ານ້ຳມັນແພງເດີ ບໍ່ໄປຕະຫຼາດດອກ ປູກກິນເອງ ເພິ່ນວ່າ. ຫົວສີໄຄກໍບັກຫຼາຍ. ໂອ້ ສຸດຍອດ ສຸດຍອດ ຫົວສີໄຄບໍ່ອຶດກິນເນາະ. ປ້ານະ ດິນແຂງໆ ຊີ້ກໍງາມເນາະ ຫົວສີໄຄເນາະ. ແມ່ນ. ແຕ່ວ່າຢູ່ໄດ້ທຸກສະພາບດິນ. ປູກຖິ້ມໄວ້ແລ້ວມັນກໍງາມ. ໜໍ່ໄມ້ລ້ຽງນ້ອງກັບໜອງບົວ. ທາງດ້ານນີ້ມັນໜອງບົວເນາະ. ໂດຍ ກໍພວກພໍໄດ້ກິນໜອງບົວນະ. ຢູ່ລຽບໜອງເນາະ ຢູ່ຄັນຄູໜອງນີ້ກໍເພິ່ນກໍຊິປູກໄຜ່ລ້ຽງນ້ອງ. ໂຕນີ້ບໍ່ໄດ້ຈົກຕິແມ່ນບໍ່? ມັນເປັນໜອງທຳມະຊາດຕິ? ມັນເປັນໄຮ່ນາເດ້ ເຮັດນານຳ. ອໍ ປີນີ້ເຮົາເຮັດນານຳແມ່ນບໍ່? ເຮັດໂຊນນີ້ຫວາ? ບໍ່ໄດ້ເຮັດຕິປີນີ້? ປີນີ້ບໍ່ໄດ້ເຮັດ ລ້ຽງຄວາຍ. ອໍ ເຮັດນາໂຊນນັ້ນພຸ້ນ. ຢູ່ເທິງພຸ້ນແມ່ນບໍ່? ໂດຍ. ອໍ ພື້ນທີ່ນີ້ເພິ່ນເຮັດປ່ອຍຄວາຍເນາະ ເອົາລ້ຽງຄວາຍ ກັບໜອງບົວຫັ້ນ. ນາມັນມີອີກນາທົ່ງໜຶ່ງເດ້ ໄປເຮັດນາຢູ່ທົ່ງນັ້ນ ມັນບໍ່ໄດ້ເປັນມີໜອງຫັ້ນນະ. ໂອ້. ເອົາໄປເຮັດນາໂຕນັ້ນ. ໂດຍ. ນາບໍ່ມີໜອງ ໂຕນີ້ມັນນາມີໜອງ ແລ້ວເອົາຄວາຍເຂົ້ານີ້ນະ. ໂອ້ ເວລາເຮົາເມື່ອຍ. ໂດຍ ໂດຍ ໂດຍ. ແລ້ວເອົາຄວາຍເຂົ້ານີ້ ລ້ຽງໄດ້ເຂົ້າຫັ້ນນະ. ໄດ້ເນາະ. ໂດຍ ແຕ່ເຮົາກໍບໍ່ໄດ້ຂາຍ ບໍ່ເນັ້ນຂາຍຄືເກົ່າແມ່ນບໍ່? ບໍ່ເນັ້ນຂາຍອີກ ເຂົ້າ ປູກກໍປູກກິນເນາະ. ປູກກິນ. ເຂົ້າກໍບໍ່ເນັ້ນຂາຍອີກ. ຫຼັກເສດຖະກິດພໍພຽງ ໂດຍ ເຮັດຫຍັງກໍຢ່າ ເພິ່ນບໍ່ເນັ້ນຂາຍ. ເດ້ ມັນເປັນດອກ ຫາກໍເປັນດອກ ດອກມັນດອກໃຫຍ່ຂຶ້ນມາແລ້ວມັນກໍບານ ບານແລ້ວມັນເປັນໝາກ ບັດນີ້ນະ ມັນຫ້ອຍແດ່ລະເດ້. ຢູ່ຫັ້ນເນາະ ມີດອກ ນີ້ເນາະ ນາກໍມີຫຼາຍຢູ່ ແຕ່ວ່າຈຸດນີ້ຫັ້ນເພິ່ນເນັ້ນເອົາເປັນຄັງຄວາຍເນາະ ປ່ອຍຄວາຍໄວ້ເນາະ. ນາເພິ່ນກໍເຮັດຢູ່ອີກສ່ວນໜຶ່ງ ເຮັດໄວ້ພໍຖ້າກິນ ບໍ່ເນັ້ນຂາຍ. ທຸກຢ່າງທີ່ເຮັດຢູ່ໃນພື້ນທີ່ຂອງນ້າສາວນີ້ເນາະ ພື້ນທີ່ 3-4 ໄຮ່ ກໍຄືບໍ່ໄດ້ເນັ້ນຂາຍອີ່ຫຍັງ ເພິ່ນເຮັດໄວ້ຖ້າກິນ. ຂາຍແຕ່ຂີ້ງົວເທົ່ານັ້ນແຫຼະ. ແມ່ນ ກ້ວຍ ບັກລີ້ໄມ້ ຂາຍແຕ່ຜົນຜະລິດ ອັນນ່າ ເປັນໄມ້ຜົນ ເປັນໝາກລີ້ໄມ້ ເປັນໜໍ່ເນາະ. ໂດຍ ແລ້ວກໍເປັນຂ່ານີ້ເດ້ ເພິ່ນຂາຍ ຂີ້ຄວາຍ. ໂດຍ ແລ້ວເປັດໄກ່ກໍຖ້າວ່າເພິ່ນມາຂໍແບ່ງປັນ ພີ່ນ້ອງມາຂໍແບ່ງປັນ ກໍແບ່ງເນາະ. ໂດຍ ຂາຍແບ່ງປັນໃຫ້ເພິ່ນ. ແຕ່ວ່າບໍ່ໄດ້ເຮັດແບບຕ້ອງມາເນັ້ນຫົວອາຫານອີ່ຫຍັງຫຼາຍໆ ເນັ້ນເພື່ອຂາຍແບບນັ້ນ ຫຼຸບທຶນເນາະ. ຫຼຸບທຶນ ຫຼຸບທຶນໄປບໍ່ໄດ້. ໂອເຄ ໂດຍ ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວນົນກໍຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ເປັນຈັ່ງໃດກໍຝາກຕິດຕາມໄດ້ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເດີ. ຂໍຂອບໃຈ.